ໂຮງຮຽນສາມັນກິນນອນຊົນເຜົ່າແຂວງຄຳມ່ວນ ນຳພານັກຮຽນຊັ້ນ ມ.7 ໄປທັດສະນະສຶກສາ. ໃນລະຫວ່າງວັນທີ 16 ທີ່ຜ່ານມາ, ໂຮງຮຽນສາມັນກິນນອນຊົນເຜົ່າແຂວງຄຳມ່ວນ ໄດ້ນຳພານັກຮຽນຊັ້ນ ມ.7 ໄປທັດສະນະສຶກສາ ຢູ່ທີ່ອະນຸສອນສະຖານປະທານໂຮຈິມິນ ທີ່ຊຽງຫວາງ ເມືອງໜອງບົກ, ເຊິ່ງເປັນສະຖານທີ່ທີ່ປະທານໂຮຈິມິນໄດ້ພັກອາໄສຢູ່ໃນສະໄໝຕໍ່ສູ້ກູ້ຊາດ. ທັງນີ້ກໍເພື່ອສຶກສາອົບຮົມແນວຄິດຄຸນສົມບັດໃຫ້ກັບຄົນຮຸ່ນຫຼັງ ໄດ້ຮຽນຮູ້ເຖິງຄຸນງາມຄວາມດີ, ວີລະກຳ, ການຕໍ່ສູ້ກູ້ຊາດ ແລະ ຄຸນສົມບັດສິນທຳປະຕິວັດຂອງປະທານໂຮຈິມິນ ທີ່ມີຮ່ວມກັນລະຫວ່າງສອງຊາດລາວ-ຫວຽດນາມ. ເກົ່າແກ່ຂອງຫວຽດນາມ. ພ້ອມໆກັນກັບຫວຽດນາມ, ລາວກໍເປັນປະເທດໜຶ່ງທີ່ມີວັດທະນະທຳຂະຫຍາຍຕົວ, ມີມູນເຊື້ອມໍລະດົກໂລກຢ່າງຫຼວງຫຼາຍ. ປະເພນີມີມາແຕ່ດົນນານ, ເປັນປະເພນີພະທາດ 1920 ປະທານໂຮຈິມິນ ໄດ້ໃຊ້ຊື່ວ່າ ຫງວຽນ ອາຍກວັກ ໄດ້ເປັນເຂົ້າຮ່ວມສະມາຊິກສັງຄົມຝຣັ່ງ ຢູ່ທີ່ຝຣັ່ງ ແລະ ປະທານໄດ້ເຂົ້າຮ່ວມການຕໍ່ສູ້ຢ່າງຫຼວງຫຼາຍ ເຊັ່ນ ຢູ່ທີ່ຣັດເຊຍປີ 1924, ມາທີ່ຈີນປີ 1925 ນະຄອນ ນີ້ແມ່ນ ນອກຈາກນີ້, ຂະບວນທັດສະນະສຶກສາກໍໄດ້ທັດສະນະສຶກສາຢ້ຽມຢາມໂຮງຮຽນວິຊາຊີບຕົວແບບສອງເມືອງ ເພື່ອແລກປ່ຽນບົດຮຽນທາງດ້ານວິຊາສະເພາະ ແລະ ໄດ້ຮັບການຕ້ອນຮັບຈາກຄະນະອຳນວຍການ ແລະ ຄະນະຄູອາຈານຢ່າງອົບອຸ່ນ. ນຕອນບ່າຍຂອງວັນດຽວກັນ, ຂະບວນທັດສະນະສຶກສາກໍໄດ້ທັດສະນະສຶກສາຕໍ່ຢູ່ທີ່ອະນຸສອນສະຖານປະທານສຸພານຸວົງ ເພື່ອສຶກສາຄຸນງາມຄວາມດີ, ຄຸນສົມບັດສິນທຳປະຕິວັດຂອງທ່ານສຸພານຸວົງ, ໂດຍສະເພາະແມ່ນຢູ່ໃນບັ້ນຮົບປ້ອງກັນຕົວເມືອງທ່າແຂກ ກໍຄືວີລະກຳ 21 ມີນາ 1946. ພວກເຂົາຢ່າງໂຫດຫ້ຽມທີ່ສຸດໃນປະຫວັດສາດຂອງລາວ ຄຣິສຕະຈັກຂອງເດັກນ້ອຍ, ແມ່ມ່ານ, ຜູ້ເຖົ້າ ໄປຂ້າຖິ້ມລົງແມ່ນ້ຳຊານ ເພື່ອກົດດັນໃຫ້ປະທານສຸພານຸວົງມາຍອມມອບຕົວ. ການຕໍ່ສູ້ໄດ້ດຳເນີນໄປຢ່າງດຸເດືອດ ແລະ ຂຸ້ນຂ້ຽວ ແລະ ກະເຊັນສຸພານຸວົງ ພ້ອມດ້ວຍກອງກຳລັງທະຫານປະກອບອາວຸດ ກະໄດ້ປ້ອງກັນຕົວເມືອງແຂກຢ່າງອົງອາດກ້າຫານ ແລະ ຕີຕ້ານຄືນກຳລັງສັດຕູບາດເຈັບເປັນຈຳນວນຫຼວງຫຼາຍ. ການຕໍ່ສູ້ໄດ້ດຳເນີນໄປຢ່າງດຸເດືອດ ເມື່ອສັງເກດເຫັນວ່າບໍ່ສາມາດຮັກສາຕົວເມືອງແຂກໄດ້. ສະນັ້ນ ສະເດັດເຈົ້າສຸພານຸວົງ ພ້ອມດ້ວຍກອງທະຫານຈຳນວນໜຶ່ງ ຈຶ່ງໄດ້ຕັດສິນໃຈຖອນກຳລັງອອກຈາກຕົວເມືອງທ່າແຂກ ຂີ່ເຮືອຂ້າມຂອງເພື່ອໜີໄປປະເທດໄທ. ພໍຈະຮອດກາງຂອງ ເຮືອບິນຂອງສັດຕູໄດ້ຍິງປືນລົງມາໃຫ້ ມາໃສ່ສະເດັດເຈົ້າສຸພານຸວົງ. ທະຫານອາສາສະໝັກທ່ານເລກ ໄດ້ເອົາໂຕບັງປະທານສຸພານຸວົງ ກະໄດ້ເສຍຊີວິດຄາທີ່. ສ່ວນສະເດັດເຈົ້າ